ສະບາຍດີເນາະ ພົບກັບບ້ານນອກສະບາຍເນາະ ເຊິ່ງມື້ນີ້ກໍມາໃນງານຈັກຮອນດ້າ ຈັກຕັດຫຍ້າເນາະ GX31 ເນາະ ລຸ້ນນີ້ຈະເປັນຈັກຂອງໄທເນາະ ເຊິ່ງມັນຈະມີຢຽບເບຣກໄວ້ເນາະ ເຊິ່ງອາການໂຕນີ້ກໍຄືເວລາດຶງດັງຄລັກໆໆເນາະ. ດຽວຊິດຶງໃຫ້ທ່ານຜູ້ຊົມເບິ່ງ ຂໍອະນຸຍາດໃຊ້ໜີບໄວ້ເນາະ ຈະດັງຄລັກໆໆ ຢູ່ແຖວບໍລິເວນທາງໃນຈັກເນາະ. ຄລັກໆໆໆ ດຽວເຮົາຈະກວດເຊັກເບິ່ງເນາະ ວ່າມັນດັງໂຕໃດເນາະ. ເຊິ່ງໂຕນີ້ເນາະ ເອົາມາ ລູກຄ້າໄປຕັດເນາະ ໄປຕັດແລ້ວມັນຈະດັງຄລັກໆ ເຊິ່ງເຮົາເຫັນອາການແບບນີ້ວ່າເຫັນນັອດໂຕໃນຫັ້ນ ໂຕຈັບແກນຫັ້ນຫຼົມເນາະ ເຫັນມາຍອອກ ໜ້າຈະເປັນສົງໄສນຳໂຕນັ້ນ. ດຽວເຮົາຈະມ້າງອອກມາເບິ່ງໂຕຈິງ ໂຕຈັບຫົວໂມລັງເນາະ ໂມລັງໃສ່ກັບແກນຈັກເນາະ ໜ້າຈະແມ່ນໂຕນີ້ ເພາະວ່າເວລາດຶງດັງຄລັກໆໆ ເພາະວ່າຫົວໂມລັງມັນຈະປິ່ນເດ້ເນາະ ຫຼົມ. ດຽວເຮົາຈະມ້າງໂຕນັ້ນອອກເບິ່ງ. ໂອ້ ແມ່ນແທ້ ແມ່ນແທ້ເນາະ ນີ້ ໂຕນີ້ຫຼົມ ຖອດໂຕນີ້ອອກ. ນັອດໂຕນີ້ຫຼົມເນາະ ຫຼຸດ. ສະນັ້ນເຮົາຈະມາຫັນເຂົ້າ ສະຫຼຸບກໍຄືຫົວໂມລັງ ນັອດຈັບຫົວໂມລັງນີ້ຫຼຸດເນາະ ກໍເລີຍເຮັດໃຫ້ຫົວໂມລັງຕົວຈັບກັນກັບຄາດເນາະ ຫຼົມ. ເວລາເຮົາຕິດ ຫຼືວ່າເຮົາສະຕາດເຄື່ອງ ມັນຈະແກວ່ງ ແລະ ຈະມີສຽງດັງຄລັກໆໆໆ ຢູ່ບໍລິເວນນີ້ເນາະ. ອັນນີ້ກໍຄືເປັນຈຸດໜຶ່ງ ຄ້າຍໆຄືກັນກັບເຮັດໃຫ້ ຄືກັນກັບສຽງຈັກແຕກນີ້ແຫຼະເນາະ. ອັນນັ້ນ ອັນນີ້ກໍເປັນເພື່ອເປັນແນວທາງໃຫ້ໝູ່ເພື່ອນຜູ້ທີ່ມີອາການແບບນີ້ກໍສາມາດສ້ອມແປງເອງໄດ້ເນາະ. ໂອເຄ ຖືວ່າງານນີ້ປິດຈັອບເນາະ ປິດຈັອບ.